ກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເມືອງປາກງື່ມ ໄດ້ຕີລາຄາການນຳພາໃນໄລຍະ 5 ປີຜ່ານມາ, ເຊິ່ງການເຕີບໂຕເສດຖະກິດມີຄຸນນະພາບເພີ່ມຂຶ້ນຢ່າງຕໍ່ເນື່ອງ, ລະດັບການຂະຫຍາຍຕົວສະເລ່ຍ 9.8 ສ່ວນຮ້ອຍຕໍ່ປີ. ກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ຂອງອົງຄະນະພັກເມືອງປາກງື່ມ ໄດ້ເປີດຂຶ້ນໃນວັນທີ 24 ມີນາ 2025 ຢູ່ທີ່ສະໂມສອນເມືອງ, ໂດຍການເປັນປະທານຂອງສະຫາຍ ຄຳມູນ ຕຽງທະລາດ ເລຂາຄະນະບໍລິຫານງານພັກເມືອງ ເຈົ້າເມືອງປາກງື່ມ, ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ອາດສະພັງທອງ ສີພັນດອນ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ເຈົ້າຄອງນະຄອນຫຼວງວຽງຈັນ. ສະຫາຍ ຄຳມູນ ຕຽງທະລາດ ໄດ້ຂຶ້ນກ່າວເປີດກອງປະຊຸມຢ່າງເປັນທາງການ, ພ້ອມຜ່ານຮ່າງບົດລາຍງານການເມືອງທັງສອງພາກ, ເຊິ່ງສະແດງໃຫ້ເຫັນຜົນງານໃນການຊີ້ນຳນຳພາຫຼາຍດ້ານ, ໂດຍໄດ້ເອົາໃຈໃສ່ນຳພາຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຕິດພັນມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ ໄປຕາມທິດຫັນປ່ຽນໃໝ່ຂອງພັກວາງອອກ, ໄດ້ນຳພາຄົ້ນຄວ້າປັບປຸງແຜນດຳເນີນງານ 5 ປີຂອງຕົນເຂົ້າສູ່ລວງເລິກຂອງການຈັດຕັ້ງປະຕິບັດບັນດາມະຕິຄຳສັ່ງແຈ້ງການຕ່າງໆ ແລະ ການຈັດຕັ້ງປະຕິບັດສອງວາລະແຫ່ງຊາດ, ການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ, ຂະບວນການແຂ່ງຂັນຮັກຊາດ ແລະ ພັດທະນາຢ່າງແຂງແຮງເລິກເຊິ່ງ, ຢ່າງເປັນຂະບວນການທີ່ຟົດຟື້ນ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ຮັບການຜັນຂະຫຍາຍແນວທາງປ້ອງກັນຊາດທົ່ວປວງຊົນຮອບດ້ານ, ເຊິ່ງສາມາດປະກາດຮັບຮອງບ້ານປ້ອງກັນຊາດເຂັ້ມແຂງໄດ້ເກົ້າບ້ານ, ມອບໃບຢັ້ງຢືນຄອບຄົວປ້ອງກັນຊາດເຂັ້ມແຂງໄດ້ທັງໝົດ 2,144 ຄອບຄົວ, ສົມທົບກັບກຳລັງຂອງກະຊວງ ແລະ ນະຄອນຫຼວງຕັ້ງຄ້າຍຄູໃນຂອບເຂດຂອງເມືອງປາກງື່ມ, ອອກກວດກາລາດຕະເວນຕາມຊາຍແດນຢ່າງຕໍ່ເນື່ອງ, ສາມາດປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມຊາຍແດນໂດຍພື້ນຖານ, ນຳພາແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນທັງໝົດ 1,078 ເລື່ອງ, ຖືເອົາການພັດທະນາເສດຖະກິດເປັນໃຈກາງ, ເອົາໃຈໃສ່ຄຸ້ມຄອງແຫຼ່ງລາຍຮັບທີ່ເປັນພື້ນຖານ, ຕິດຕາມຊຸກຍູ້ການປະຕິບັດພັນທະຕ່າງໆ, ອາກອນຖອກເຂົ້າງົບປະມານໃຫ້ຖືກຕ້ອງ ແລະ ທັນເວລາ. ໃນ 5 ປີ ສາມາດຈັດຕັ້ງປະຕິບັດເກັບລາຍຮັບໄດ້ທັງໝົດ 49 ກວ່າຕື້ກີບ, ເທົ່າກັບ 99 ສ່ວນຮ້ອຍ, ລະດົມແຫຼ່ງທຶນເພື່ອການພັດທະນາໄດ້ 665 ຕື້ກີບ, ທຽບໃສ່ແຜນການທີ່ວາງໄວ້ແມ່ນປະຕິບັດໄດ້ລື່ນຄາດໝາຍ, ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດເປັນສິນຄ້າຂອງປະຊາຊົນຢ່າງຕັ້ງໜ້າ, ຊຸກຍູ້ການພັດທະນາຂະແໜງອຸດສາຫະກຳ ແລະ ການຄ້າໃຫ້ມີການຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ມີຄວາມຫຼາກຫຼາຍໃນການຜະລິດເປັນສິນຄ້າ ແລະ ທັນສະໄໝຂຶ້ນ, ສາມາດຕອບສະໜອງການບໍລິໂພກພາຍໃນ ແລະ ສົ່ງອອກ, ກາຍເປັນຂະແໜງການຫຼັກໃນການຊຸກຍູ້ການເຕີບໂຕຂອງເສດຖະກິດທີ່ມີຄຸນນະພາບເພີ່ມຂຶ້ນຢ່າງຕໍ່ເນື່ອງ, ລະດັບການຂະຫຍາຍຕົວສະເລ່ຍ 9.8 ສ່ວນຮ້ອຍຕໍ່ປີ. ການພັດທະນາພື້ນຖານໂຄງລ່າງດ້ານຄົມມະນາຄົມ ໄດ້ຮັບການກໍ່ສ້າງສ້ອມແປງ ແລະ ຂະຫຍາຍເສັ້ນທາງເຊື່ອມຕໍ່ ທາງຮ່ອມ ຮັບປະກັນການສັນຈອນໄປມາໄດ້ໃນລະດັບດີ. ທົ່ວເມືອງມີທາງເບຕົງ 24.1 ກິໂລແມັດ, ປູຢາງ 101 ກິໂລແມັດ, ການກໍ່ສ້າງທາງເບຕົງຊຸມຊົນທາງຮ່ອມ ດ້ວຍທຶນຂອງປະຊາຊົນ 14.5 ກິໂລແມັດ. ເອົາໃຈໃສ່ລົງໂຄສະນາເຜີຍແຜ່ບັນດານິຕິກຳກົດໝາຍວ່າດ້ວຍທີ່ດິນ, ເພີ່ມທະວີການຄຸ້ມຄອງ ແລະ ພັດທະນາທີ່ດິນ, ເອົາໃຈໃສ່ແກ້ໄຂບັນຫາຂໍ້ຂັດແຍ່ງກ່ຽວກັບທີ່ດິນໄດ້ເຈັດເລື່ອງ, ສົ່ງໄປຕາມຂະບວນຍຸຕິທຳໄດ້ແປດເລື່ອງ, ປັບປຸງແຜນຄຸ້ມຄອງທີ່ດິນແບບຮອບດ້ານດ້ວຍການມີສ່ວນຮ່ວມຂອງພາກສ່ວນຕ່າງໆ, ຕິດພັນກັບການແບ່ງເຂດການນຳໃຊ້ທີ່ດິນແຕ່ລະປະເພດໃຫ້ຈະແຈ້ງ, ຫັນເຂົ້າສູ່ກົດໝາຍ ແລະ ລະບຽບການເທື່ອລະກ້າວ, ຂຶ້ນທະບຽນທີ່ດິນລັດຄຸ້ມຄອງໄດ້ 42 ຕອນ, ເນື້ອທີ່ 132 ເຮັກຕາ, ສຳຫຼວດວັດແທກອອກໃບຕາດິນຖາວອນໄດ້ 12,799 ຕອນ, ທຽບໃສ່ແຜນພັດທະນາເສດຖະກິດສັງຄົມ 5 ປີຂອງເມືອງປະຕິບັດໄດ້ 127 ສ່ວນຮ້ອຍ, ທຽບໃສ່ຕົວເລກທີ່ພະແນກມອບໃຫ້ສາມາດປະຕິບັດໄດ້ 77 ສ່ວນຮ້ອຍ, ສ້າງລາຍຮັບເຂົ້າງົບປະມານໄດ້ເກືອບ 2 ຕື້ກີບ, ເອົາໃຈໃສ່ຊຸກຍູ້ການຊົມໃຊ້ໄຟຟ້າຂອງສັງຄົມໃຫ້ຖືກຕ້ອງຕາມເຕັກນິກວິຊາການ, ຮັບປະກັນຄວາມປອດໄພ ແລະ ພຽງພໍກັບຄວາມຕ້ອງການຂອງຜູ້ຊົມໃຊ້, ຊຸກຍູ້ສົ່ງເສີມການບໍລິການການທ່ອງທ່ຽວແບບຍືນຍົງ, ຂະຫຍາຍເສັ້ນທາງເຊື່ອມຕໍ່ທາງຮ່ອມ, ຮັບປະກັນການສັນຈອນໄປມາໄດ້ໃນລະດັບດີ. ກອງປະຊຸມຄັ້ງນີ້ຈະດຳເນີນເປັນເວລາ 2 ວັນ, ເຊິ່ງບັນດາຜູ້ແທນຈະໄດ້ຮ່ວມກັນໃຊ້ສິດປະຊາທິປະໄຕປ່ອນບັດເລືອກເອົາຄະນະພັກຊຸດໃໝ່, ເລືອກຜູ້ແທນສົມບູນ, ຜູ້ແທນສຳຮອງ ເພື່ອເປັນຕົວແທນເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນ ແລະ ພ້ອມກັນນັ້ນ ໃນກອງປະຊຸມຍັງຈະມີກອງປະຊຸມຄັ້ງປະຖົມມະລຶກ ເລືອກເອົາຄະນະບໍລິຫານງານພັກຊຸດໃໝ່ອີກດ້ວຍ.